ອົາ ພີ່ນ້ອງເອີຍ ຫາຂຶ້ນຈາກນາກີ້ນີ້ ຂີ້ຕົມລະໆ ນີ້ ແຂນເສື້ອແຂນຫຍັງນີ້ ຂຶ້ນມາເລື່ອນໄປເລື່ອນມາ ເຫັນຄລິບຂອງຂີ້ຄ້ານຫັ້ນອີກ ຈາກຊ່ອງໄວລຸ້ນ 90 ນັ້ນແຫຼະ. ຂ້ອຍມາເບິ່ງຄລິບນີ້ ປາ ມັນພິລຶກພິໂລນເດ້ພີ່ນ້ອງ ດຽວຊິພາທຸກຄົນໄປເບິ່ງເດ້. ໂອ້ ເຂົາຍັງບໍ່ທັນວີກິນແລ້ວ ແລ້ວ ເຂົ້າລ້າໆ ກໍກິນໄດ້ນະ. ເອີ ໄດ້ວ່າ ໂອ້ ຮ້ອນແລ້ວເນາະ ເຂົ້າບໍ່ທັນວີ ຊົ່ວຕາຍແທ້. ເຂົ້າບໍ່ວີກໍໂດດມືຄວັບໃສ່ມືຈັບໄຂວ້ຢູ່ຫັ້ນ ກໍຍັງບໍ່ ບໍ່ ບໍ່ຈັບໄຂວ້ ຈັບເຂົ້າຊື່ນະ. ນອນຈຶກຂຶ້ນມາ ບ່ອນເຫັນເມຍຖອກເຂົ້າປຶບ ແລ່ນປາບໃສ່ເລີຍ. ມັນແບບຢູ່ແຮງເລີຍ ໂພດໂພ. ໂອ້ ໃຫ້ເຂົາວີແລ້ວກ່ອນເດ້. ບໍ່ຢາກເຫັນກິນຫຍັງ. ຄຶມແຕ່ຜູ້ດຽວ ຕົວເອງເຂົ້າບ້ານເມືອງເຂົາບໍ່ຄຶມ ຄຶມແຕ່ໂຕຄົນດຽວນີ້ແຫຼະ. ເພາະມັນດັງແຮງ. ຢາກກໍອົດເອົາກ່ອນ ບໍ່ເຂົາວີມັນປານມັນຊິຕາຍນາທີ ບໍ່ຮອດນາທີ. ເພາະມັນຫິວວິບໆໆເດ້. ຫິວຄົນອື່ນເດ້ຊັ້ນນະ. ເອີ ຄົນອື່ນເຂົາບໍ່ຫິວ. ໂອ້ ຫິວຂ້ອຍຜູ້ດຽວ ແມ່ ເອົາເຂົ້າຕະຫຼອດ. ໂພດໂພ ພຸ້ນ ກິນຄືແຊບແຮງເລີຍເພິ່ນໃດ. ເອົາມາ ພຸ້ນ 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 ຂອງລາວ. ໂອ້ ອົງຂີ້ຄ້ານນີ້ເນາະ. ເອົາລູກ ເອົານ້ຳມາໃຫ້ກິນແມ. ເດ້ ສັ່ງລູກເອົານ້ຳໃຫ້ກິນແລ້ວ. ນ້ຳມາໃຫ້ກິນແມ. ນ້ຳນະ ບໍ່ຮູ້ພາສາລາວຫວາ? ມາ ຄຸມລູກເອົານ້ຳໃຫ້ກິນ ຄຸມ ເຂົ້າວີບໍ່ທັນແລ້ວກໍໂດດໃສ່ ໂດດໃສ່. ເອົາເຂົ້າໄປເລີຍ. ໂພດໂພ ຄຸມກ້ອງນະ. ຕາຍແລ້ວ. ປ່ຽນແປງໄດ້ແມ ໜ້ອຍໜຶ່ງແມ. ປ່ຽນບໍ່ໄດ້ ມັນບໍ່ຢາກເດ້. ຢາກອົດກ່ອນບໍ່ ເຂົາເຮັດແລ້ວ. ບໍ່ໄດ້ແລ້ວ. ແມ່ນບໍ່ທັນແລ້ວກໍໂດດກຸບ ໂດດກຸບຊື່. ເຮົາແມ່ເອົາໝາກກ້ວຍມາ. ເອີຍ ໝາກກ້ວຍກໍເລີຍອີກ. ໂອ້ ມີໝາກກ້ວຍກິນອີກ. ເຂົາກໍໝາກກ້ວຍ ໝາກກ້ວຍກໍໝາກກ້ວຍຕາຍຫ່າມາແຕ່ມື້ໃດ. ມື້ວານພຸ້ນ. ໝາກກ້ວຍ ໂອ້ຍ ຕາຍລະ ຂີ້ຄ້ານພຸ້ນ ພຸ້ນ. ກິນຫັ້ນ ກິນຫຍັງກໍຄືແຊບໄປໝົດ. ເພິ່ນກິນນັ້ນເດ້ ມັນຂີ້ຄ້ານບໍ່ ຄົນໝົດບ້ານໂຮມຢູ່ແຕ່ເຈົ້າຄົນດຽວນີ້ແຫຼະ. ໂອ້ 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 ກິນປາ ກິນຮອດປາທຸກນ້ຳ. ມັນບໍ່ໄດ້ແຊບເດ້ ຫຍ້ຳແຂ້ງບໍ່ມີແຂ້ວ ມັນໄປຫຍ້ຳປາຍ່າງ. ມັນລືມມາ. ຕາຍລະ ຕາຍລະ ໂອ້ຍ ອົງຂີ້ຄ້ານເອີຍ ອົງຂີ້ຄ້ານ. ພຸ້ນ ພຸ້ນ ເອົາ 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 ຕາຍ ຕາຍ. ພຸ້ນ ແນວກິນເພິ່ນເດ້. ມື້ແລງເຮັດຫຍັງກິນກັບເຂົ້ານະ? ບໍ່ມີແລ້ວ. ເອີຍ ກິນຜັກ. ເອີ ມີຜັກກິນແລ້ວກໍບໍ່ຕາຍແລ້ວນະ ມີຜັກກິນແລ້ວດີແລ້ວນະ. ເອີ ດີກວ່າບໍ່ມີຫຍັງກິນຕົວະ. ບໍ່ມີຜັກຫຍັງກິນກໍໄດ້ນະ ເຂົານະ. ເອີ ກິນແຊບແທ້ໆ ເພິ່ນກິນ ແຊບແຮງກວ່າໝູ່ນະ ກິນອັນເລີຍກໍໄດ້. ພຸ້ນ ຖິ້ມປັບລົງກອງລ່າງເລີຍ. ອົງຂີ້ຄ້ານ ອົງຂີ້ຄ້ານ. ກະສົມຊື່ວ່າຂີ້ຄ້ານແທ້ເນາະ ກະໂພດກະໂພຍ ອັນໃດກະໄດ້ຂີ້ຄ້ານເນາະ. ສະອອນແຕ່ວ່າເມຍລາວຍັງໃຈດີ. ໂອ້ ຈະແມ່ນຜູ້ອື່ນຕິງລາວໃສ່ນັ້ນລະ. ເຂົ້າຍັງຊົ່ວຢູ່ ກໍຍັງຄຸບກິນຄຸບກິນ ພວກຄົນອຶດຄົນຫິວນີ້ເນາະ. ກະສົມວ່າຂີ້ຄ້ານແທ້ໆ ບໍ່ເຮັດຫຍັງແທ້ ນັ່ງຖ້າກິນນອນກິນ ຫິວຊິຕາຍກໍບໍ່ມີຜູ້ເຮັດໃຫ້ກິນກໍບໍ່ກິນເນາະ. ຄັນຄືຜູ້ອື່ນນີ້ ໂອ້ຍ ປະມັນຕາຍໂລດ ໄປຊໍໄປຫຍັງເນາະ ໂຄດທຸກມື້ນີ້. ອັນນີ້ລະກໍມີຄົນເຮົາເນາະ ເຖິງວ່າຂີ້ຄ້ານແຕ່ເຂົາກໍຍັງຮັກຢູ່ ບໍ່ປ່ອຍໃຫ້ຕາຍເນາະ. ເອີ ຄົນເຮົານີ້ກໍມັນແປກໃນຄວາມຄິດ ເຂົາກໍຍັງຍອມຄືກັນແຫຼະ. ເອີ ຢູ່ນຳກັນໄດ້ແນວໃດອັນນີ້? ໂອ້ຍ ມັນຜູ້ອື່ນເວົ້າລາວລະ ຍັງບໍ່ມີຊີວິດແລ້ວປານນີ້ນະ. ຈັກຊິຕາຍຈັກເຊັ່ນບໍ່ຮູ້ແຫຼະເນາະ. ຕີນເຂົາຍັງບໍ່ຕ່ຳລົງເຮືອນຫັ້ນນະ ຕອນກິນກຳລັງຊ່ວຍເຂົາຢູ່ ຍັງມາຄຸບກິນ. ໂອ້ຍ ຊີວິດຄົນເຮົາເອີຍ ມັນກໍຕັ້ງໂພດຕັ້ງເຫຼືອເດ້ພີ່ນ້ອງເອີຍ. ບໍ່ເຄີຍພໍ້ເຄີຍເຫັນ ໝົດປະເທດນີ້ແຫຼະ ຍັງຜູ້ດຽວແຮງຮ້າຍເລີຍ. ຊິບໍ່ຕາຍຊິບໍ່ຕໍ່ໄປນີ້ນະ ຕາຍຍ້ອນຂີ້ຄ້ານນະ. ເຮັດຫຍັງກໍບໍ່ເຮັດ ນັ່ງນອນກິນຢູ່ຫັ້ນແຫຼະ. ໂອ້ຍ. ຕາຍ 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 ຕາຍ. ປານນັ້ນຍັງມີຄົນຢາກສະໜັບສະໜູນຢູ່. ຂ້ອຍວ່າພໍເຖາະ ຄັນວ່າມັນຂີ້ຄ້ານແຮງຫຼາຍເລີຍ ມັນບໍ່ໄດ້ເຮັດຫຍັງເລີຍເນາະ. ຢ່າຝາກເງິນຝາກຄຳມາໃຫ້ມັນເດີ ເບິ່ງຕົງລະ. ກໍຊິຝາກຫຍັງໃຫ້ມັນຝາກມາເນາະ. ຖ້າມັນຈະໄດ້ ໃຫ້ມັນໄປເຮັດວຽກເຮັດງານເອົາ ຈ້າງເອົາເນາະ ຈັ່ງເຮັດນະ. ຈ້າງຣີວິວສິນຄ້າບໍ່ ຫາເງິນໃຫ້ກັບຊ່ວຍອັນເມຍໄດ້ກໍຍັງພໍໄຄເນາະ. ອັນນ່າ ຄັນໄວລຸ້ນ 90 ມາພາເຮັດຫັ້ນນະ ກໍຍັງຊິພໍມີເງິນ ຫາເງິນຊ່ວຍເມຍໄດ້ເນາະ. ອັນຄັນຊິນັ່ງກິນນອນກິນນັ້ນຊິ ໂອ້ຍ ຂ້ອຍວ່າບໍ່ລອດດອກ ບໍ່ເກີນປີໜຶ່ງສອງປີນະ. ຕອນນັ້ນເຂົາກໍລະເບື່ອໜ່າຍ ແລ້ວກໍຕາຍລະມື້ນັ້ນ ບໍ່ມີບໍ່ຊິກິນລະ. ເວົ້າອີ່ຫຼີລະ ຄົນແນວນີ້ນະ ເຈົ້າຊິອົດທົນບໍ່ໄດ້ເມຍເຈົ້າຫັ້ນນະ ບໍ່ວ່າຊິອົດທົນບໍ່ຕາຍ. ກໍລໍຕິດຕາມຕໍ່ໄປພີ່ນ້ອງເອີຍ ມັນຊິເປັນແນວໃດເນາະ ກັບບັກຂີ້ຄ້ານນີ້ນະ ມັນຊິມີການປ່ຽນແປງບໍ່ຊີວິດມັນນີ້ເນາະ. ລອງເບິ່ງ ຖ້າເບິ່ງນຳກັນຫັ້ນແຫຼະ.